ພີ່ນ້ອງ ເຂົ້າຄົວຄືເກົ່າ ເມນູແກງ ແກງເຫັດມື້ນີ້ ເຫັດແຊບໆ ແຊບ ແຊບ ເອົາ ສູດເດັດ ແກງເຫັດຕ້ອງໃສ່ຜັກນາງຕູ ຄັນບໍ່ໃສ່ຜັກນາງຕູ ບໍ່ຮູ້ວ່າຊິແຊບເດີພີ່ນ້ອງເດີ ຂອງໂປດປະໂຫຍດເຍີະ ກິນແບບເບົາໆ ກິນງ່າຍຢູ່ງ່າຍ ຕ້ອງພິຖີພິຖັນ ກິນເພື່ອຢູ່ ບໍ່ແມ່ນຢູ່ເພື່ອກິນ. ອ້າວ ເຫັນບໍ່ ມັນກໍແຊບໂລດແຫຼະພີ່ນ້ອງເອີຍ. ມາ ມາ ແລ່ນຳກັນເດີ ບໍ່ມີຫຍັງ ແຕ່ລະມື້ກໍນີ້ແຫຼະ ວິຖີຊີວິດ ຊອກຢູ່ຫາກິນ ແຕ່ງຢູ່ແຕ່ງກິນ ມີຫຍັງກິນອັນນັ້ນ ຕາມຄວາມສາມາດ ຕາມອັດຍາໄສ ມີໜ້ອຍກໍກິນໜ້ອຍ ມີຫຼາຍກໍກິນຫຼາຍ ພີ່ນ້ອງເນາະ. ສຳຄັນໃຫ້ມັນຢູ່ໄດ້ ບໍ່ຕ້ອງມີຫຍັງມາກມາຍ. ເອົາ ສຳເລັດແລ້ວ ຊິມກ່ອນເດີ. ແຊບສຸດໃຈ. ອ້າວ.